ໝູ່ບ້ານທີ່ບໍ່ມີໄຟຟ້ານີ້ ເຂົາໃຊ້ນ້ຳສ້າງແບບນີ້ພີ່ນ້ອງເນາະ. ເປັນໝູ່ບ້ານເສດຖີ ເປັນແບບຢ່າງໃນຊົນນະບົດເລີຍ ໝູ່ບ້ານນີ້ເນາະ. ບ້ານນີ້ມີແຕ່ 11 ຫຼັງຄາເນາະ ບ້ານນີ້ເນາະ. ວິທີນັ້ນເຮືອນໄປໃຊ້ລົດໄຖນາດຶງເອົາເນາະ. ຄັບ ທັກທາຍສະບາຍດີ FC ທຸກຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງເຮົາວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ ຕໍ່ຈາກໝູ່ບ້ານໂພນບົກມາ ເປັນໝູ່ບ້ານເລັກໆແຫ່ງໜຶ່ງເນາະ ທີ່ຍັງບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງເນາະ. ເນາະ ເປັນໝູ່ບ້ານທີ່ໜ້າທ່ຽວຊົມເນາະ. ໂອ້ ພີ່ນ້ອງ ບັນຍາກາດໃນຍາມສວາຍໆເນາະ. ທັກທາຍພີ່ນ້ອງ ບໍ່ຄ່ອຍມີຄົນຢູ່ບ້ານພີ່ນ້ອງເນາະ. ມາເຫັນແລ້ວກໍໄດ້ ໝູ່ບ້ານນີ້ກໍ ຄັນສວາຍແລ້ວຈະບໍ່ຄ່ອຍມີຜູ້ຢູ່ເນາະ ຄືເຫັນ ໝູ່ບ້ານນີ້ ໂອ້ ຫຼັງຄາຫຼັງນີ້ຍັງແບບດັ້ງເດີມເນາະ. ຍັງມຸງແປ້ນຢູ່ພີ່ນ້ອງ ຍັງໃຫ້ເຫັນເນາະ. ໃນອະນາຄົດຈະຊິໄດ້ເຫັນຫຼືບໍ່ນັ້ນນີ້ ແນວປູກຜັກປູກຫຍ້າເຂົາເຈົ້ານີ້ປູກຢູ່ເທິງເລີຍພີ່ນ້ອງເນາະ. ໄກ່ກໍບໍ່ສະເນາະ ຢູ່ເທິງເນາະ ສັດຫຍັງກໍກິນບໍ່ໄດ້ເນາະ. ແຕ່ຂ້າງນີ້ຈະເປັນພູເຂົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ເພາະວ່າພູນີ້ມັນລາມໄປເລື້ອຍໆ ຍາວໄປເລີຍຈົນຮອດບ້ານແກ້ງຍາວພຸ້ນພີ່ນ້ອງເນາະ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ ກັບໝູ່ບ້ານຫຍັງຕໍ່ຈາກໝູ່ບ້ານນາຊາຍຕຸງເນາະ. ເກັບພາບບັນຍາກາດ ແລ້ວກໍວິຖີຊາວບ້ານພາຍໃນບ້ານເຂົາເຈົ້າ ແລ້ວກໍນຳສະເໜີເລື່ອງລາວພາບບັນຍາກາດຕ່າງໆເນາະ ມາໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມເດີເນາະ. ນີ້ແຫຼະ ໝູ່ບ້ານນີ້ກໍຕິດກັບພູເຂົາເຊັ່ນເກົ່າເຊັ່ນເຄີຍເນາະ ເນາະ. ອັນນີ້ຄືທາງເຂົ້າບ້ານເຂົາເຈົ້າເນາະ. ອັນນີ້ຄືຊິແມ່ນກະກຽມເຮັດຮ້ານເນາະ ຫາກະປຸກໃໝ່ໆ ພີ່ນ້ອງ ໃໝ່ໆ ແຕ່ສັງກະສີເກົ່າເນາະ. ທາງຂຶ້ນບ້ານເຂົາເຈົ້າເນາະ ເຂົ້າມາກໍງຽບສະຫງົບ ຄົນບໍ່ຄ່ອຍຢູ່ເຮືອນເນາະພີ່ນ້ອງ. ໂອ້ ນີ້ຄືສວນຜັກເຂົາເຈົ້າເນາະ ສ່ວນຫຼາຍເປັນຊົນເຜົ່າບລູ ຊົນເຜົ່າລະເທິງໄດ໋ແຖວນີ້ ສາມໝູ່ບ້ານມານີ້ເນາະ ສາມສີ່ໝູ່ບ້ານມາ. ໂອ້ ກໍເລີ່ມມີເຮືອນກໍ່ແລ້ວພີ່ນ້ອງເນາະ ເຈົ້າຢູ່ເນາະ. ຄືຊິແມ່ນມີແຕ່ເດັກນ້ອຍເຂົາເຈົ້າ ບໍ່ຄ່ອຍມີໃຜຢູ່ເຮືອນເລີຍພີ່ນ້ອງ ບໍ່ເຫັນເລີຍເນາະ. ເນາະ ບັນຍາກາດ ພາບທຳມະຊາດ ບັນຍາກາດເນາະ. ເລີ່ມມີເຮືອນກໍ່ແລ້ວພີ່ນ້ອງເອີຍ ເຮືອນກໍ່ກໍມີແລ້ວເດ້ເນາະ ບ້ານນີ້ເນາະ ແຕ່ຍັງບໍ່ແລ້ວນີ້ ມີແຕ່ຫຍ້າຍຸກຂຶ້ນລະເນາະ. ບາງບ່ອນກໍຍັງມຸງຫຍ້າຢູ່ກໍມີນະພີ່ນ້ອງເອີຍເນາະ. ສ່ວນຫຼາຍບໍ່ຄ່ອຍມີໃຜຢູ່ເລີຍບ້ານນີ້ ມີແຕ່ເຮືອນເນາະ. ຫຼັກໆຄືເຂົາຂຶ້ນພູໝົດແລ້ວພີ່ນ້ອງ ຂຶ້ນພູໄປຫາຢູ່ຫາກິນເນາະ ໄປຫາຢູ່ຫາກິນໝົດແລ້ວ ບໍ່ມີໃຜຢູ່ເຮືອນເນາະ. ຍັງແຕ່ຈຸເອົາຫຼານເອົາລູກໄປແນວນັ້ນເນາະ ເພາະວ່າຕົກລະດູແລ້ງແລ້ວ ເຂົາເຈົ້າເຮັດສວນມັນຫຼາຍເດ້ແຖວນີ້ ເຂົາເຈົ້າຂຶ້ນພູໝົດແລ້ວພີ່ນ້ອງເອີຍ. ໂອ້ ກຳລັງປຸກພູໃໝ່ໆເນາະ ບໍ່ມີແອ່ງນ້ຳສ່ວນຫຼາຍ ເຂົາບໍ່ຄ່ອຍໄດ້ໃຊ້ເນາະ ມີກະປຸ້ຍກໍອາໄສໃຊ້ນ້ຳມັນ. ແຕ່ບັນຍາກາດນີ້ງາມຫຼາຍພີ່ນ້ອງເນາະ ງາມນຳພູເຂົາເນາະ. ຫຍັບອອກໄປນີ້ກໍຈະເປັນທົ່ງນາເດ້ທ່ານຜູ້ຊົມເນາະ. ເອົາ ບໍ່ມີໄຟຟ້າບໍ່ ບ້ານນີ້ບໍ່ມີເນາະ. ເອົາຫຼານເຈົ້າກະ ກໍເລີຍບໍ່ໄດ້ຢູ່ບ້ານຫຍັງນີ້ນະ ບ້ານໂພນບົກ ບ້ານໂພນບົກບໍ່? ໂຕນັ້ນນະເປັນບ້ານໂພນບົກໃຫຍ່ບໍ່ ໂຕພຸ້ນນະ? ໂຕນີ້ເປັນບ້ານໂພນບົກນ້ອຍນີ້ເນາະ. ເນາະ ເຂົາໄປຊິເລີໝົດ ຄືສະໝໍຢູ່ມານະ ໄປຫາຄົນ ຍິ້ມເປັນແລ້ວນີ້ ຫາກົ້ນມັນ. ເອີ ໂລເທົ່າໃດເດ? 3000 ນະມາ ເຮົາກໍບໍ່ຈັກ. ເອີ ໂລ 3000 ນີ້ມັນແຮງຕິ ເວົ້ານີ້. ຄືບໍ່ເຫັນເຂົາຕາມັນ ເຂົາຕາໃນເສຍ ລະ ຫຼາຍໝົດລະ ປີນີ້ບໍ່ໄດ້ມັນລະ. ເອີ ແຕ່ວ່າສ່ວນຫຼາຍແຕ່ລະຄາເຮືອນຊຸມີມັນຫັ້ນເນາະ ປຸຢູ່ພູພຸ້ນແຫຼະເນາະ. ເອີ ເພື່ອຊິເອົາລົງມາໄດ້ກໍແມ່ນງ່າຍ ຈະມີງ່າຍ. ໂອ້ຍ ພີ່ນ້ອງເອີຍເນາະ ຟັງລາວເວົ້າກໍອ່ອນແຫຼະ. ຈົນບໍ່ມີເວລາໄປຫາຢູ່ຫາກິນແລ້ວເນາະ ເກັບຜັກເກັບຫຍ້າ ຜັກເອົາຍ້ອນເທົ່ານັ້ນເນາະ ຂຸດກະປູ. ໂອ້ ພີ່ນ້ອງເນາະ ນີ້ແຫຼະບັນຍາກາດຄືລາວເວົ້າແຫຼະ. ຫາຢູ່ຫາກິນກໍແບບທຳມະຊາດ ບ້ານເຮົານີ້ໃນຊົນນະບົດພີ່ນ້ອງເນາະ. ບ້ານນີ້ບໍ່ໄດ້ກວ້າງນະ ເປັນບ້ານນ້ອຍ ປະມານ 20 ຫຼັງຄາເນາະ. ຮອດບໍ່ 20 ຫຼັງຄານີ້? ບໍ່ຮອດຊ່ຳນີ້. ເອີ ມີແຕ່ 10 ປາຍຫຼັງ 18 ຫຼັງຄາພີ່ນ້ອງ. ໂອ້ ບ່ອນນີ້ເປັນປ່າໄມ້ ປ່າໄມ້ພີ່ນ້ອງເນາະ. ນີ້ບັນຍາກາດເນາະ. ວ້າ ເຮືອນຫຼັງນີ້ ເປັນໝູ່ບ້ານເສດຖີເລີຍພີ່ນ້ອງເອີຍເນາະ. ແປນກໍແປນນະ ແຕ່ວ່າເຮືອນເຂົາເຈົ້າບໍ່ມີຄົນຢູ່ເນາະ. ບໍ່ມີຄົນຢູ່ເລີຍພີ່ນ້ອງເອີຍເນາະ. ລົດໄຖໃຊ້ໃນການລາກແກ່ນີ້ລະພີ່ນ້ອງ ແກ່ມັນແກ່ຫຍັງລົງມາເນາະ ແຕ່ໄຮ່ ເຮັດນາແດ່ ເຮັດໄຮ່ແດ່. ເອີ ກໍຍັງບໍ່ກຸ້ມກິນເນາະ ຍັງບໍ່ກຸ້ມອີ່ຫຼີ ປີນີ້ແຮງບໍ່ກຸ້ມກິນ. ຈັກຊິເຮັດແນວໃດ ເຮັດນາກໍເຮັດ ເຮັດໄຮ່ກໍເຮັດ ເຮັດມັນກໍເຮັດ. ເອີ ແຕ່ວ່າບ້ານເຮົາກໍເຮັດນາແຊງພ້ອມ ເຮົາບໍ່ກຸ້ມກິນ. ກຸ້ມເນາະ ທີ່ເຈົ້າຈະນຳ ຄືໂທມ ຄືເຮົານີ້ນະ ໂທມຄືດຽວ ບໍ່ໄດ້ກິນເຂົ້າເລີຍນະ. ໜ້າລຸ່ມນະ ໜ້າແຊງນະໂທມ ໜ້າທົ່ງກໍໂທມໝົດ ບໍ່ມີໝາກມັນ ບໍ່ມີຈັກຕົ້ນເລີຍແຫຼະ ປີນີ້ ມີແຕ່ທົ່ງດຽວ. ເອີ ເທິງນ້ຳມະເກີຊື່ ໜ້າຫອມ ບໍ່ໄດ້ໂທມ ໂທມກໍມັນລອດຊື່ໆ ພໍໄດ້ກິນຢູ່. ໄດ້ໄມ້ຄັກເດເນາະ ແລບໄວ້ຢ່າງດີ ຊິເຮັດເຮືອນໃໝ່ບໍ່? ໂອ້ຍ ຈັກປີແລ້ວເດ້ ເຈົ້າບໍ່ໄດ້ເງິນແລ້ວໄມ້ ພໍຢູ່ແລ້ວກໍຢູ່ໄປກ່ອນນີ້ເນາະ ຢູ່ນີ້ລະ ເອີ ຢູ່ໄປກ່ອນ. ແຕ່ບໍ່ມີໄຟຟ້າເນາະ ອາໄສນີ້ແຫຼະເນາະ ໃສ່ນ້ຳສ້າງນີ້ແຫຼະ ຊຸບເອົາ. ມີແລ້ວນະ ເຮົານີ້ນະ ຈະເປັນໄປທາງເຂົາບໍ່ເຮັດເລີຍ ເຂົາບໍ່ດຶງ ຈັກແນວເລີຍ ເຂົາບໍ່ດຶງເລີຍ. ເຮົາຍັງຊິມາ ຄ່ອຍເປັນຄ່ອຍໄປແຫຼະ ປະຊາຊົນກໍບໍ່ໄດ້ເງິນ ວ່າມັນຫອມ ວ່າມັນຫອມແລ້ວເຂົາບໍ່ລົງໃຫ້. ແພງໃດ໋ໄຟຟ້າດຽວນີ້. ແຕ່ເຮົາຜູ້ເສຍຄ່າໄຟນີ້ກໍພໍແຮງແຫຼະ ເດືອນລະແສນປາຍ 200,000 ພຸ້ນ ໜ້ອຍດຽວ ໄຕ້ໜ້ອຍດຽວໜຶ່ງກໍບໍ່ໄດ້ມີໂຮງຈັກໂຮງງານເດ້. ເອີ ແພງໃດ໋. ນ້ຳສ້າງກໍມີພຽງແຕ່ນ້ຳສ້າງໂຄງການເນາະພີ່ນ້ອງຢູ່ ແຕ່ວ່າມັນຫາງມັນຫຍັງແລ້ວ ເຂົາກໍໃຊ້ທໍ່ເອົາເອງເນາະ ເຮັດໂຍມ. ເອີ ຖັງເອົາເອງບໍ່ນີ້? ເອີ ໂຍເຮັດຂອບຄືໂຄງການ ບໍ່ແມ່ນເນາະ ຖັງເອງນີ້ນະ. ໂອ້ ເຮັດເອງເດ້ພີ່ນ້ອງເອີຍ. ຄິດວ່ານ້ຳສ້າງໂຄງການແຕ່ກີ້ ບໍ່ແມ່ນນີ້ເນາະ ເຮັດເອງ ຖັງເອງ. ບ້ານເຮົານີ້ເຂົາມີເອົາລົງເຮີເລີຍເນາະ. ໂອ້ຍ ຕາກະບາບດອກນີ້ເຊີ ຈັກຊິເຮັດຈັ່ງໃດເນາະ. ເຂົາຈະໃຫ້ຍ້າຍແຕ່ນີ້ບໍ່? ຈະໃຫ້ຍ້າຍເຂົ້າໄປບ້ານໃຫຍ່ພຸ້ນບໍ່? ເອີ ບໍ່ໃຫ້ຍ້າຍ ເຂົາບໍ່ລົງ ເຂົາລົງບ້ານໃຫຍ່ພຸ້ນ. ບ້ານເຕີມ ບ່ອນ 20 ຫຼັງຄາເຮືອນ ເປັນອັນເລີເນາະ ບໍ່ເທົ່າທຽມກັນແລ້ວ ເພິ່ນວ່າ ແມ່ນແຫຼະ. ເອີ ເອີ ໄດ້ຢູ່. ໂອ້ ຖືວ່າໝົດບ້ານນີ້ ເຮືອນຫຼັງນີ້ເນາະ ຄັກກວ່າໝູ່ເນາະ. ເອີ ຄືຊິໄດ້ມີແລ້ວພຸ້ນນີ້. ເອີ ລູກມັນໄປເຮັດງານໄດ້ນຳເລີຍ ໄດ້ນຳລູກມັນນະ. ຝາເຮືອນຫຼັງນີ້ສຸດຍອດ ເຮືອນກໍມີບໍ່ເທົ່າ. ອີນີ້ກໍຍັງບໍ່ທັນໄດ້ເມືອຜູ້ໜຶ່ງ ເມືອຜູ້ໜຶ່ງ ເມືອຜູ້ໜຶ່ງ. ມັນໄດ້ແນວນັ້ນໃດ໋ ລູກມັນຫາເງິນ ແຕ່ເຮົາກໍ ເຮົາບໍ່ມີລູກຊາຍ ລູກຊາຍຫ້າກໍໃຊ້ກໍຄອບຄົວເຂົາເລັກນ້ອຍ. ໝູ່ບ້ານທີ່ບໍ່ມີໄຟຟ້ານີ້ ເຂົາໃຊ້ນ້ຳສ້າງແບບນີ້ພີ່ນ້ອງເນາະ ຖັງເອົາເອງເດ້ພີ່ນ້ອງເອີຍ. ຄິດວ່າເຂົາເຈົ້າຈ້າງເນາະ ໝົດບ້ານມາເຫັນບ້ານນີ້ລະພີ່ນ້ອງ. ປາດເດີ ເປັນໝູ່ບ້ານເສດຖີ ເປັນແບບຢ່າງໃນຊົນນະບົດເລີຍ ໝູ່ບ້ານນີ້ເນາະ. ຖືວ່າແປນອ້ອມຮອບໝົດ ກໍຍັງມີແປນ ມຸງດ້ວຍແປນຢູ່ເນາະ ກັບມຸງກະເບື້ອງນະ. ກວ້າງຄັກອີ່ຫຼີເຮືອນຫຼັງນີ້ເນາະ. ຖືວ່າຖືຜູ້ໃດຜູ້ມີໃນບ້ານນີ້ ເສດຖະກິດດີນະ. ປ້າໝູ ພີ່ນ້ອງເນາະ. ເຮືອນຄົວລາວກໍເຮັດຕ່າງຫາກ ແລ້ວກໍທາງໜ້າກໍມີສະອີກນີ້ ເປັດລາວກໍບັກຫຼາຍໆ. ເຂົາເຈົ້າບໍ່ຢູ່ເຮືອນແລ້ວພີ່ນ້ອງ ໄປຫາຢູ່ຫາກິນໝົດເລີຍເນາະ. ບ້ານເສດຖີ ສະເພາະຢູ່ໃນບ້ານນີ້ພີ່ນ້ອງເບິ່ງ ໜຶ່ງຫຼັງຄາເນາະ ສອງຫຼັງຄາ ສາມຫຼັງຄາ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຫຼັງຄາໜຶ່ງໄດ໋ພີ່ນ້ອງ. ບ້ານນີ້ມີແຕ່ 11 ຫຼັງຄາເນາະ ບ້ານນີ້ເນາະ ບໍ່ຫຼາຍພີ່ນ້ອງ ມີບໍ່ຫຼາຍເນາະ ບໍ່ຫຼາຍຫຼັງນະ ບ້ານນີ້ເນາະ. ເຮັດໄຮ່ ໂອ້ ມະຂາມປ້ອມພີ່ນ້ອງ ດົກຂະໜາດນີ້ ໂອ້ ເປັນໂງ່ນຢູ່ພີ່ນ້ອງເອີຍ. ເປັນໂງ່ນຢູ່ເນາະ. ໝູ່ບ້ານມີພຽງແຕ່ 11 ຫຼັງຄາເນາະ. ກໍໜ້າເບິ່ງໜ້າທ່ຽວຊົມນຳວິວທຳມະຊາດທີ່ງົດງາມເນາະ. ນັ້ນກໍຄືພູເຂົາທຸກຄົນ ເຮືອນຊານຫຼັງແປ. ລົງໄປນີ້ກໍຈະຫຼຸບລົງໄປ ແລ້ວກໍເປັນເຮືອນນາ ແລ້ວຂຶ້ນໄປກໍເປັນໄຮ່ ແຖວຕີນພູກໍເປັນໄຮ່ໝົດພີ່ນ້ອງເນາະ. ນີ້ຄືບັນຍາກາດເນາະ ພາຍໃນບ້ານເຂົາເຈົ້າເນາະ ຈະບໍ່ມີໄວລຸ້ນ ຈະບໍ່ມີນະເນາະ ມີແຕ່ຄົນຂ້າຫຼານຊື່ ຫຼືວ່າຜູ້ເຖົ້າເຂົາເຈົ້າເນາະ ໄປເຮັດງານບໍ່ຄ່ອຍໄດ້ແລ້ວ ທີ່ເຂົາເຈົ້າບໍ່ໄດ້ໄປເນາະ ເລີກຫັ້ນແລ້ວຈະໄປໝົດເລີຍທຸກຄົນ ຈະໄປໝົດທຸກຄົນເລີຍເນາະ ບໍ່ໄດ້ຢູ່ບ້ານເລີຍເນາະ. ຈະໄປເຮັດວຽກເຮັດງານເດ້ ຂະຫຍັນຂະໜາດ ບໍ່ສົມວ່າບ້ານນ້ອຍ ບໍ່ສົມວ່າຢູ່ໃນຊົນນະບົດ ເຂົາເຈົ້າຈະຂຶ້ນໄຮ່ຂຶ້ນສວນເນາະ ໄປຫາຢູ່ຫາກິນ ໄປຂົນມັນທຸກຄົນ ຍາມລະດູການນີ້ເນາະ. ບ້ານນີ້ເຍອະຄ້າຍໆກັນ ຊົນເຜົ່າລາວເທິງເນາະ 11 ຫຼັງຄາພີ່ນ້ອງເອີຍ. ຄັບ ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງເຮົາວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ ຕໍ່ຈາກໝູ່ບ້ານໂພນບົກມາ ກະເປັນໝູ່ບ້ານເລັກໆແຫ່ງໜຶ່ງເນາະ ທີ່ຍັງບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງເນາະ ເນາະ. ເປັນໝູ່ບ້ານທີ່ໜ້າທ່ຽວຊົມເນາະ. ໂອ້ ພີ່ນ້ອງ ບັນຍາກາດໃນຍາມສວາຍໆເນາະ. ທັກທາຍພີ່ນ້ອງ ບໍ່ຄ່ອຍມີຄົນຢູ່ບ້ານພີ່ນ້ອງເນາະ. ມາເຫັນແລ້ວກໍໄດ້ ໝູ່ບ້ານນີ້ກໍ ຄັນສວາຍແລ້ວຈະບໍ່ຄ່ອຍມີຜູ້ຢູ່ເນາະ ຄືເຫັນ ໝູ່ບ້ານນີ້ ໂອ້ ຫຼັງຄາຫຼັງນີ້ຍັງແບບດັ້ງເດີມເນາະ. ຍັງມຸງແປ້ນຢູ່ພີ່ນ້ອງ ຍັງໃຫ້ເຫັນເນາະ. ໃນອະນາຄົດຈັກຊິໄດ້ເຫັນຫຼືບໍ່ນັ້ນນີ້ ແນວປູກຜັກປູກຫຍ້າເຂົາເຈົ້ານີ້ປູກຢູ່ເທິງເລີຍພີ່ນ້ອງເນາະ ໄກ່ກໍບໍ່ສະເນາະ ຢູ່ເທິງເນາະ. ສັດຫຍັງກໍກິນບໍ່ໄດ້ເນາະ. ແຕ່ຂ້າງນີ້ຈະເປັນພູເຂົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ ເພາະວ່າພູນີ້ມັນລາມໄປເລື້ອຍໆ ຍາວໄປເລີຍຈົນຮອດບ້ານແກ້ງຍາວພຸ້ນພີ່ນ້ອງເນາະ. ສາຍໆມາແລ້ວກໍລົມແລ້ວພີ່ນ້ອງເນາະ ລົມແຮງ ລົມແຮງແລ້ວພີ່ນ້ອງເນາະ. ໝູ່ບ້ານເຂົາເຈົ້າເຮັດເພື່ອເຮັດໂຮບໍ່? ເຮັດໂຮ ອໍ ອຶບຄັກນີ້ເນາະ ກໍບໍ່ຄັກກໍງົວຄວາຍວົນເນາະ. ໃສ່ໃບຕານນຳນະພີ່ນ້ອງເນາະ ລາວເຮັດໂຮ. ເຂົາເນັ່ງເຮັດຫຍັງໃນສາຍໄຟບໍ່? ດຶງແປງເຮືອນ ບໍ່ໃຫ້ເຮືອນເຊນະ ແປງເຮືອນ. ນັ້ນບໍ່? ໝູ່ບ້ານນີ້ກໍຍັງບໍ່ໄດ້ໄຟຟ້າເນາະພີ່ນ້ອງ ເປັນບ້ານໂພນບົກ ໂພນບົກນອກເນາະ. ບໍ່ຄ່ອຍມີໃຜຢູ່ບ້ານເນາະ ໝາສະໝໍຢູ່ເນາະ. ມີ. ເຂົາໄປໃສໝົດບໍ່? ໄປເຮັດນຳມັນຕົ້ນ. ຍາມລະດູມັນເນາະ. ຂາຍດິບຫຼືຂາຍແຫ້ງຢູ່ນີ້? ດິບກໍເອົາ ແຫ້ງກໍເອົາ ເຮົາຂາຍຫາ ເຮົາຍັງບໍ່ທັນໄດ້ກົນ ຍັງຄາເວະນີ້ລະ ເຮັດນຳເພິ່ນ ພໍເຮັດ. ສັງກະສີມັນປືດໄປ ລົ້ມເຮັດບໍ່ນະ? ເອົາໃໝ່ອີກ ຖ່າຍເອົາໃໝ່. ລົ້ມເຮັດບໍ່ນະ? ລົ້ມ. ໂອ້ຍເນາະ ລຳ ຈ້ອງອັນນີ້ ຈ້ອງເຮີມັນນັ້ນກັບຄືນມານັ້ນບໍ່? ວິທີນັ້ນເຮີນໄປໃຊ້ລົດໄຖນາດຶງເອົາເນາະ ກໍໄດ້ເຫັນໄດ້ນີ້ໄດ໋. ໂອ້ ໃຊ້ສາຍລວດອັນນີ້ເນາະ. ມາແຕ່ ມາແຕ່ບ້ານນ້ຳເກີພຸ້ນໃດ໋. ມາເຮັດວຽກໃນນີ້ບໍ່? ພວກຢູທູບເບີເຂົາ ເຮັດວຽກໃນນີ້. ເຂົາເຮືອນເຂົາເຈົ້າມັນໄປນະພີ່ນ້ອງ ມັນຍ້ອຍນະ. ທີ່ກອງທີ່ນີ້ນະ. ນີ້ ຄືເຮົາກໍໄປນີ້ນະ ນີ້ນະເນາະ. ເປັນພູພຸ້ນ. ຂໍເບຣກເຮົາກໍໄດ້ນະນີ້. ໄປລະບາດດຶງຕົວນີ້ລະໄປ. ພູນະໄກເດ້ ທາງນາໂມພຸ້ນເດ້ເນາະ. ນາພ້າວ ນາພ້າວບໍ່ ໄກເລີຍນາໂມບໍ່? ນາໂມຢູ່ພຸ້ນ ຢູ່ພະນັ້ນນີ້ບໍ່? ນີ້ນະ. ເຂົາເຈົ້າໃຊ້ລົດໄຖນະພີ່ນ້ອງ ຫາກະເຫັນຄັ້ງທຳອິດເລີຍ ໃຊ້ລົດໄຖດຶງເນາະ. ດຽວມາເບິ່ງນຳກັນ. ໂອ້ ເດີ ໄປເດີ ໄປແລ້ວເດີ. ລາວເຮັດເອົາລົດໄຖດຶງເນາະພີ່ນ້ອງເນາະ. ມາເຫັນບ້ານນີ້ຄັ້ງແລກ. ເຮືອນເຂົາຍ້ອຍນີ້ ວິທີການດຶງໃຫ້ເຮືອນກັບຄືນມານັ້ນກໍຄືເອົາເຊືອກຫຼືເອົາເຕີຍເນາະ ຜູກ ຜູກໃສ່ລົດໄຖນາ. ໃຊ້ລົດໄຖນາສອງຄັນເດີພີ່ນ້ອງ ຄັນນີ້ກະຈ້ອງນີ້ເນາະ. ໂອ້ ແປກຂະໜາດພີ່ນ້ອງ ຫາເຄີຍເຫັນເນາະ. ພູມປັນຍາຂອງຊາວບ້ານນີ້ແຫຼະພີ່ນ້ອງ. ວິທີດຶງເຮືອນບໍ່ໃຫ້ມັນກັບຄືນມາເນາະ ມັນຍ້ອຍນະ ແບບນີ້ເນາະ. ຕ້ອງມີສູດມັນເລີຍເນາະ. ໄປເລື່ອງລົດໄຖນາ.